ໂອ້ ຮາກອອກດີພີ່ນ້ອງ ຕົ້ນໝາກນາວ. ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວຄອນອີກແລ້ວເນາະ. ມື້ນີ້ບ່າວຄອນຊິພາພີ່ນ້ອງໄປເບິ່ງຕົ້ນໝາກນາວທີ່ບ່າວຄອນຖົມກິ່ງໄດ້ 1 ເດືອນກັບ 15 ວັນເນາະ. ເຮົາໄປເບິ່ງນຳກັນເລີຍເນາະ ວ່າເຮົາສາມາດປູກໄດ້ບໍ່. ຄັນວ່າປູກໄດ້ ບ່າວຄອນຊິຕັດໄປປູກມື້ນີ້ເລີຍເນາະ. ມາເບິ່ງນຳກັນເລີຍພີ່ນ້ອງ, ມາເບິ່ງຕົ້ນໝາກນາວພື້ນບ້ານກ່ອນເນາະ. ຫຼັງຈາກຖົມກິ່ງໄດ້ 1 ເດືອນກັບ 15 ວັນພີ່ນ້ອງ, ຮາກມັນກະອອກດີຢູ່, ຮາກເປັນສີນ້ຳຕານ ແລະ ສາມາດຕັດໄປປູກໄດ້ເລີຍພີ່ນ້ອງ. ອຸປະກອນທີ່ຕັດນີ້ກະຖືວ່າເປັນພ້າເນາະ, ເພາະວ່າບໍ່ມີອຸປະກອນຕັດ ຈະໃຊ້ພ້າຕັດເອົາເນາະ. ຫຼັງຈາກເຮົາຕັດຕົ້ນໝາກນາວພື້ນບ້ານແລ້ວເນາະ, ເຮົາມາເບິ່ງຕົ້ນໝາກນາວທີສອງເນາະ, ກໍຄືຕົ້ນໝາກນາວສີເນາະ, ໝາກນາວໜ່ວຍໃຫຍ່ໂຕນີ້ເນາະ. ບ່າວຄອນກໍຖົມກິ່ງຄັ້ງແລກໃນຊີວິດເນາະ, ຫາກໍລອງຖົມ ແຕ່ວ່າປະສົບຜົນສຳເລັດເນາະ. ອັນນີ້ແມ່ນໝາກນາວສີເນາະພີ່ນ້ອງ, ໜ່ວຍມັນໃຫຍ່ໆ ອັນນີ້ ແຕ່ວ່າໝາກມັນຍັງນ້ອຍໂຕນີ້ເນາະ. ຖ້າວ່າໝາກມັນໃຫຍ່ກໍຊິປະມານສ່ຳແຂນພຸ້ນລະພີ່ນ້ອງ. ເອົາ ເຮົາມາເບິ່ງຕົ້ນໝາກນາວສີທີ່ບ່າວຄອນຖົມກິ່ງເນາະ ວ່າຮາກມັນຊິອອກຫຼາຍບໍ່. ຮາກມັນກໍອອກຫຼາຍຢູ່ໃດ໋ພີ່ນ້ອງ, ຮາກເປັນສີນ້ຳຕານເນາະ, ສາມາດຕັດໄປປູກໄດ້ເລີຍນີ້ເນາະ. ໃນການປູກເຮົາບໍ່ຈຳເປັນຕ້ອງປັກຊ້ຳກໍໄດ້ ເພາະວ່າຮາກມັນກໍແກ່ແລ້ວເນາະ. ເອົາ ຫຼັງຈາກຕັດມາແລ້ວພີ່ນ້ອງ, ເຮົາມາເບິ່ງຕົ້ນໝາກນາວເນາະ, ຕົ້ນໝາກນາວທີ່ບ່າວຄອນຈະປູກໃນມື້ນີ້ເນາະ. ມີສອງສາຍພັນ ຄືຕົ້ນໝາກນາວໂຕນີ້ເນາະ. ໂອ້ ຮາກອອກດີພີ່ນ້ອງ. ຕົ້ນໝາກນາວໂຕນີ້ແມ່ນຕົ້ນໝາກນາວພື້ນບ້ານເນາະພີ່ນ້ອງ, ຕົ້ນໝາກນາວທີ່ມີເປືອກບາງໆ ໜ່ວຍນ້ອຍໆເນາະ, ແຕ່ວ່າໃຫ້ນ້ຳຫຼາຍໂຕນີ້. ຜ່ານໄປ 1 ເດືອນກັບ 15 ວັນ ຮາກມັນອອກຍາວຫຼາຍພີ່ນ້ອງ, ປູກໄດ້ແລ້ວປານນີ້ເນາະ. ມາເບິ່ງຕົ້ນທີສອງພີ່ນ້ອງ, ອັນນີ້ແມ່ນຕົ້ນໝາກນາວ ໝາກນາວສີພີ່ນ້ອງ, ໝາກນາວໜ່ວຍບັກໃຫຍ່ເນາະ, ໝາກນາວສີເນາະ, ເປືອກມັນຈະໜາໂຕນີ້. ນີ້ກະ 1 ເດືອນກັບ 15 ວັນຄືກັນໂຕນີ້ພີ່ນ້ອງ, ຄັ້ງແລກໃນຊີວິດທີ່ຕອນກິ່ງພີ່ນ້ອງ, ກໍປະສົບຜົນສຳເລັດໂດຍດີເນາະ. ບາດນີ້ເຮົາມາປູກນຳກັນພີ່ນ້ອງ. ເອົາ ມາປູກຕົ້ນໝາກນາວພື້ນບ້ານກ່ອນພີ່ນ້ອງ. ໃນການປູກນີ້ຈະປູກແບບບ້ານໆເນາະ, ບໍ່ໄດ້ຮອງຫຼຸມຫຍັງເນາະ, ມີແຕ່ວ່າຂຸດຂຸມພໍປະມານ ແລ້ວກະເອົາຕົ້ນໝາກນາວລົງໄປປູກໄດ້ເລີຍພີ່ນ້ອງ. ໃນການປູກນີ້ ເຮົາບໍ່ຕ້ອງຢຽບໃຫ້ມັນແໜ້ນເດີ, ຫຼັງຈາກປູກແລ້ວເນາະ ເຮົາຈະຢຽບເບົາໆເນາະ. ຖ້າເຮົາຢຽບແໜ້ນຫຼາຍເຮັດໃຫ້ຮາກມັນຈະຫັກເນາະ, ເຮັດໃຫ້ກົກໝາກນາວເຮົາຕາຍໄດ້ເນາະ. ຖ້າເຮົາປູກໄດ້ປະມານ 2 ອາທິດ ແລ້ວຈັ່ງເຮົາມາໃສ່ປຸຍສູດອ່ອນເນາະ ຫຼືວ່າໃສ່ຝຸ່ນຂີ້ງົວກໍໄດ້ເນາະ, ຂີ້ງົວທີ່ເຮົາເຜົາເນາະ. ຫຼັງຈາກປູກຕົ້ນໝາກນາວພື້ນບ້ານສຳເລັດແລ້ວເນາະ, ເຮົາມາປູກຕົ້ນໝາກນາວສີອີກພີ່ນ້ອງ. ໃນການປູກໝາກນາວສີນີ້ກໍຄືກັນກັບຕົ້ນໝາກນາວພື້ນບ້ານເນາະ, ປູກແບບບໍ່ໄດ້ຮອງຫຼຸມຫຍັງເນາະ, ປູກແບບທຳມະຊາດພີ່ນ້ອງ. ຖ້າມັນຕິດກ່ອນຈັ່ງເອົາມາໃສ່ປຸຍນຳຫຼັງເນາະ. ສຽງຄໍກະແຫບຢູ່ພີ່ນ້ອງ, ບໍ່ສະບາຍມາສອງສາມມື້ແລ້ວເນາະ, ຕອນນີ້ກໍຍັງເປັນຫວັດຢູ່ເນາະ. ຫຼັງຈາກເຮົາປູກສຳເລັດແລ້ວເນາະ, ເຮົາຈະຫົດນ້ຳເນາະ ໃຫ້ມັນຊຸ່ມຊື່ນເນາະພີ່ນ້ອງ, ຫົດນ້ຳປຽກພໍປະມານເນາະ. ເຮົາຈະຫົດເຊົ້າແລງ ເຊົ້າແລງ ຈົນກວ່າມັນຈະຕິດພຸ້ນແຫຼະພີ່ນ້ອງ. ຫຼັງຈາກປູກແລ້ວຊິປະມານນີ້ພີ່ນ້ອງ, ຕົ້ນງາມໆພີ່ນ້ອງ. ປູກແບບທຳມະຊາດ ແບບບ້ານໆພີ່ນ້ອງ, ບໍ່ໄດ້ຮອງຫຼຸມຫຍັງດອກ, ປູກຊື່ໆ ບໍ່ໄດ້ໃສ່ຝຸ່ນໃສ່ປຸຍຫຍັງດອກ. ອັນນີ້ແມ່ນຕົ້ນໝາກນາວພື້ນບ້ານເຮົາພີ່ນ້ອງ, ໝາກນາວນ້ອຍໆເນາະ. ໝາກນາວສີພີ່ນ້ອງ ຕົວນີ້. ນີ້ຄືກັນ ບໍ່ໄດ້ຮອງຫຼຸມເນາະ. ຫຼັງຈາກມັນໃຫຍ່ໄດ້ປະມານ ມັນຕິດກ່ອນໄດ້ປະມານຢູ່ 2 ທິດ ເຮົາຈຶ່ງມາໃສ່ປຸ໋ຍສູດອ່ອນເນາະ ປຸ໋ຍເປັນປຸ໋ຍປະສົມເນາະ ເຮົາຈະໃສ່ປຸ໋ຍຕົວນັ້ນເນາະ. ປູກຕົ້ນໝາກນາວມື້ນີ້ກໍຖືວ່າສຳເລັດພີ່ນ້ອງ ປູກແບບພ້າວໆ ມື້ນີ້ ພ້າວຊິໄປກົນມັນຈັກໜ່ອຍເນາະ ກໍເລີຍວ່າດ່ວນເນາະ. ມື້ນີ້ໄດ້ສອງຕົ້ນມື້ນີ້ພີ່ນ້ອງ ຕົ້ນໝາກນາວສີກັບໝາກນາວພື້ນບ້ານເນາະ. ຕົ້ນໝາກນາວພື້ນບ້ານເຮົານີ້ງາມໆເນາະ. ຫຼັງຈາກປູກໄດ້ປະມານ 2 ທິດ ຈັກໜ່ອຍບ່າວຄອນຊິມາຣີວິວໃຫ້ເບິ່ງເນາະ ຊິໃສ່ປຸ໋ຍເນາະ. ມື້ນີ້ບ່າວຄອນຂໍປິດຄລິບລົງກ່ອນເນາະ.